ບັນຫາທີສອງ ຕໍ່ການລົງທຶນເນາະ ໄປເຊົ່າສຳປະທານ ຊິເປັນການຜະລິດກະສິກຳເນາະ ຫຼືວ່າຊິເປັນການພັດທະນາແຮ່ທາດກໍເຊັ່ນດຽວກັນ. ຂໍໃຫ້ຄົ້ນຄວ້າເນາະ ສະເໜີຄົ້ນຄວ້າພິຈາລະນາ ວິເຄາະວິໄຈຢ່າງລະອຽດຖີ່ຖ້ວນ ໂດຍສະເພາະຕໍ່ຜົນກະທົບທາງດ້ານທຳມະຊາດ ກໍຄືສິ່ງແວດລ້ອມເນາະ. ຕົວຢ່າງປ່າປົກຄຸມປ່າໄມ້ຂອງລັດຖະບານເພິ່ນກຳນົດ 70% ແຕ່ວ່າມັນຫາກໄປຢູ່ໃນຂົງເຂດເຊົ່າສຳປະທານດັ່ງກ່າວນັ້ນແລ້ວ ໃນຈຳນວນຄວາມເປີເຊັນສູງເນາະ. ອັນນີ້ກໍຄວນວ່າອັນໃດຈະຄວນຍົກເວັ້ນ ແລະ ອັນໃດຈະບໍ່ຄວນຍົກເວັ້ນ. ຂໍຍົກຕົວຢ່າງ ແຜນພັດທະນາເຊົ່າສຳປະທານພັດທະນາແຮ່ບົກຊິດ ຢູ່ເມືອງດາກຈຶງໃນຕໍ່ໜ້ານີ້ເນາະ ຢູ່ໃນເນື້ອທີ່ປະມານ 800 ເຮັກຕາ ແລະ ໃນນັ້ນມີຢູ່ປະມານ 200 ເຮັກຕາ ແລະ ເປັນພື້ນທີ່ທີ່ມີທົ່ງຫຍ້າສີຂຽວ ມີຕົ້ນໄມ້ແປກທີ່ຂຽວງາມ ເປັນສຸມໜຶ່ງປະມານ 100 ຫຼື 200 ຕົ້ນ. ສະນັ້ນ ຢູ່ໃນເຂດໂຕນີ້ ຂ້າພະເຈົ້າໃນນາມທ້ອງຖິ່ນ ຕົວແທນທ້ອງຖິ່ນ ຂໍສະເໜີມາຍັງລັດຖະບານວ່າ ເປັນໄປໄດ້ບໍ່ ຂໍໂຈະໃນການຂຸດຄົ້ນແຮ່ບົກຊິດຢູ່ໃນເນື້ອທີ່ປະມານ 200 ເຮັກຕານີ້ ທີ່ມັນເປັນເນື້ອທີ່ທົ່ງຫຍ້າ ແລະ ທົ່ງໄມ້ແປກທີ່ຂຽວສົດງົດງາມຄືແບບຊີ້ ຂໍໃຫ້ສະຫງວນໄປໃນການພັດທະນາແບບທ່ອງທ່ຽວບໍ່ ແບບຊັ້ນເນາະ ຈະຄ້າຍຄືກັບທົ່ງໄຫຫີນຊຽງຂວາງຫັ້ນແຫຼະ ເນື້ອທີ່ໂຕນີ້ເນາະ. ພາສາທ້ອງຖິ່ນເພິ່ນເອີ້ນວ່າທົ່ງນຶມເນາະ ທົ່ງນຶມເນາະ ມີແຕ່ວ່າມັນບໍ່ມີໄຫຫີນຊື່ໆເນາະ. ອັນນີ້ຂໍຢາກສະເໜີໄປແນວນັ້ນ. ແລະ ຈຸດທີສອງນີ້ເນາະ ກ່ຽວກັບການອວ່າຍແລວນ້ຳເຊກອງເນາະ ຈາກແລວນ້ຳທຳມະຊາດໄປເປັນແລວນ້ຳອັນໃໝ່ນີ້ ໃນລວງຍາວຢູ່ປະມານ 5.4 ກິໂລແມັດເນາະ. ອັນນີ້ກະຢາກຂໍໃຫ້ເບິ່ງຄືນ ວິເຄາະວິໄຈຄືນ ເພາະວ່າແຫຼ່ງນ້ຳດັ່ງກ່າວນີ້ແມ່ນແຫຼ່ງນ້ຳທີ່ໄຫຼມາຈາກເພື່ອນບ້ານຫວຽດນາມ ຜ່ານໄປຫາແຂວງອັດຕະປື ຜ່ານລົງໄປໃສ່ກຳປູເຈຍຫັ້ນແຫຼະເນາະ. ສະນັ້ນບັນຫາຜົນກະທົບຕ່າງໆນີ້ ຈະຄວນບໍ່ວ່າມີການປະສານເນາະ ກັບພາກສ່ວນທີ່ກ່ຽວຂ້ອງ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.